ເຈົ້າ ສະບາຍດີ. ຂ້າພະເຈົ້າຊື່ ບຸນຕຽງ ພອນສະຫວັນ ເປັນພະນັກງານວິຊາການສູນມາດຕະຖານກະສິກຳສະອາດ ກົມປູກຝັງ. ຂ້າພະເຈົ້າຈະມານຳສະເໜີຂໍ້ມູນກ່ຽວກັບການຜະລິດກະສິກຳທີ່ດີ. ການຜະລິດກະສິກຳທີ່ດີແມ່ນໜຶ່ງໃນກະສິກຳສະອາດ, ເຊິ່ງມີລະບົບການຜະລິດຕາມມາດຕະຖານ, ມີການຝຶກອົບຮົມ, ມີການກວດກາ, ມີການຢັ້ງຢືນ, ຕະຫຼອດຮອດການນຳໃຊ້ກາໝາຍ. ລະບົບການຜະລິດກະສິກຳທີ່ດີ ແມ່ນການນຳໃຊ້ວິທີການປ້ອງກັນ ຫຼື ຫຼຸດຜ່ອນຄວາມສ່ຽງທີ່ເປັນອັນຕະລາຍທີ່ອາດເກີດຂຶ້ນໃນລະຫວ່າງການຜະລິດ, ການເກັບກ່ຽວ ແລະ ຫຼັງການເກັບກ່ຽວ. ເຫດຜົນ ແລະ ການປູກພືດແບບກະສິກຳທີ່ດີ ກໍເພື່ອໃຫ້ມີລະບົບການຜະລິດກະສິກຳທີ່ຍືນຍົງ ແລະ ກະຄຳນຶງເຖິງຜົນຜະລິດທີ່ຈະໄດ້ຮັບ, ຄິດຫາຄວາມປອດໄພທາງດ້ານອາຫານຕໍ່ຜູ້ບໍລິໂພກ. ສະນັ້ນ, ການປູກພືດແບບກະສິກຳໃນຍຸກໃໝ່ ຈຶ່ງຈຳເປັນຕ້ອງໄດ້ນຳໃຊ້ມາດຕະຖານການປູກພືດແບບກະສິກຳທີ່ດີ, ຍ້ອນວ່າຄວາມກ້າວໜ້າທາງດ້ານນະວັດຕະກຳຂອງກະສິກຳ ເຊັ່ນ ການນຳໃຊ້ຝຸ່ນເຄມີ ແລະ ຢາປາບສັດຕູພືດໃນການປູກພືດນັບມື້ນັບຫຼາຍຂຶ້ນ, ແນໃສ່ການປູກພືດເພື່ອເປັນການຄ້າ, ພ້ອມທັງປູກໃຫ້ໄດ້ຫຼາຍຂຶ້ນ ແລະ ເລັງໃສ່ຜົນກຳໄລທີ່ຈະໄດ້ຮັບ. ຈິດສຳນຶກຂອງຜູ້ຜະລິດປ່ຽນໄປ, ບໍ່ຄຳນຶງເຖິງຜົນກະທົບທີ່ຈະເກີດຂຶ້ນ. ສະນັ້ນ, ການປູກພືດໃນປັດຈຸບັນຈຶ່ງຈຳເປັນຕ້ອງຫັນເຂົ້າສູ່ລະບົບ. ຄວາມປອດໄພຂອງຜົນຜະລິດກໍຕ້ອງໄດ້ເອົາໃຈໃສ່ ເພື່ອບໍ່ໃຫ້ມີສານເຄມີຕົກຄ້າງໃນພືດທີ່ຈະເກີດຜົນກະທົບຕໍ່ຜູ້ບໍລິໂພກ. ນອກຈາກນັ້ນ, ຍັງເປັນການຄຳນຶງເຖິງຄຸນນະພາບຊີວິດຂອງຜູ້ອອກແຮງງານ, ເຊັ່ນ ເພື່ອຫຼີກລ່ຽງຜົນທີ່ຈະເກີດຂຶ້ນຈາກການນຳໃຊ້ຢາປາບສັດຕູພືດ, ສານເຄມີ. ອີກຢ່າງໜຶ່ງ, ຍັງເປັນການຫຼຸດຜ່ອນຜົນກະທົບອາດຈະເກີດທາງດ້ານສິ່ງແວດລ້ອມ, ເຊັ່ນ ການເຊາະເຈື່ອນຂອງໜ້າດິນ, ນ້ຳເປື້ອນ ແລະ ອາດເກີດມົນລະພິດທາງອາກາດ. ສະນັ້ນ, ການຫັນມາປູກພືດໃຫ້ໄປຕາມມາດຕະຖານກະສິກຳທີ່ດີ ຈຶ່ງມີຄວາມຈຳເປັນ.